ຂ້ອຍເປັນຄົນມັກເຮັດອາຫານກິນຢູ່ເຮືອນເປັນປະຈຳ ຄືມື້ໜຶ່ງນີ້ກິນສາມຄາບ ກະສາມເມນູ ສີ່ເມນູ ຫ້າເມນູ ບໍ່ຊ້ຳກັນເລີຍໃດ໋ ຕໍ່ມື້ໜຶ່ງນະ. ສະນັ້ນເຮັດອາຫານນະ ມັນກະຕ້ອງໄດ້ຕຽມໄດ໋ວ່າມື້ນີ້ເຮົາຊິເຮັດອີ່ຫຍັງ ເຮົາກະຕ້ອງໄດ້ຊື້ຜັກຊື້ຊີ້ນອີ່ຫຍັງມາໄວ້. ຖ້າວ່າຊິໄປຕະຫຼາດທຸກມື້ ມັນກະບໍ່ໄຫວຫັ້ນນະ ເພາະວ່າມັນຊິບໍ່ມີເວລາເຮັດອັນອື່ນເລີຍ. ຂ້ອຍເຮັດອາຫານທຸກມື້ແບບບໍ່ຊ້ຳກັນ ແຕ່ຂ້ອຍໄປຕະຫຼາດອາທິດໜຶ່ງນີ້ສາມເທື່ອ ບາງທີກະສອງ ຕໍ່ອາທິດໜຶ່ງນະ. ແລະການຕຽມໄວ້ມັນກະຈະດີໃຫ້ກັບເຮົາ ເວລາເຮົາຄິດຢາກຈະເຮັດເມນູໃດ ຢາກຈະກິນຫຍັງຫັ້ນນະ ມັນກະຈະມີຄົບ. ຂ້ອຍຈະຊື້ຊີ້ນ ຊື້ປາ ຊື້ກຸ້ງ ອາຫານທະເລ ຊີ້ນງົວ ອີ່ຫຍັງຫັ້ນນະ ປະມານນີ້ແຫຼະ. ແຕ່ວ່າກະວ່າປະມານອາທິດໜຶ່ງເດີ ບໍ່ແມ່ນວ່າຊື້ໄວ້ຈົນເປັນເດືອນ ຈະບໍ່ເປັນຈັ່ງຊັ້ນ ເພາະມັນກະບໍ່ໄດ້ດີຫັ້ນນະ ກິນຂອງແຊ່ແຂງດົນ. ຫຼັງຈາກຊື້ມາເນາະ ເຮົາກະເອົາມາລ້າງ. ສ່ວນຫຼາຍອັນທີ່ຊື້ປະໄວ້ນີ້ແມ່ນອັນທີ່ຂ້ອຍຄິດວ່າມັນຈະໃຊ້ເວລາດົນເນາະ ຄືຕົວຢ່າງງົວ ຊີ້ນງົວນີ້ມັນຕ້ອງໄດ້ໃຊ້ເວລາຊອຍ. ສະນັ້ນເຮົາຕ້ອງຊື້ມາປະໄວ້ໂລດ ແລ້ວເຮົາກະຊອຍໄວ້ ເວລາເຮົາຢາກກິນນະ ເຮົາກະເອົາມາຂົ້ວ ມີໃຫ້ເຮົາເລີຍ ໄວທັນໃຈ ໂດຍທີ່ເຮົາບໍ່ຕ້ອງໄປຕະຫຼາດ ແລ້ວກະຍັງມາຊອຍອີກ ແລ້ວກະມາຂົ້ວ ມັນກະເປືອງເວລາຫັ້ນນະ. ສ່ວນອັນທີ່ບໍ່ຈຳເປັນຊື້ປະໄວ້ກະຄືໄກ່ກັບປາ ຍົກຕົວຢ່າງເນາະ ເພາະວ່າກະບໍ່ໄດ້ຊອຍ ບໍ່ໄດ້ອີ່ຫຍັງຫຼາຍ ກະມີແຕ່ເອົາມາລ້າງ ແລ້ວກະເຮັດໄດ້ເລີຍ.